ຕອນນີ້ເຮົາກໍມາຮອດເຮືອນພໍ່ເຖົ້າເຮົາແລ້ວພີ່ນ້ອງເອີຍ ພໍ່ຂອງແມ່ເຮົາເນາະ ເຮົາມາຢາມເພິ່ນ ເພິ່ນບໍ່ສະບາຍ. ອັນນີ້ເປັນເຮືອນຂອງເພິ່ນ ເປັນບໍລິເວນເຮືອນເພິ່ນ. ໂອ້ ເພິ່ນໃຊ້ຟືນດັງໄຟພີ່ນ້ອງເອີຍນີ້. ອໍ ໂຕ ຮົ້ວບ້ານເພິ່ນອ້ອມໄມ້ຄັກແນ່ພີ່ນ້ອງເອີຍ ແອ້ມຖີ່ເລີຍ ໄກ່ກໍເຂົ້າບໍ່ໄດ້. ຕິດກັບທົ່ງນາເລີຍ ແນມເບິ່ງທົ່ງນາຫຍ້າຂຽວອຸ້ມທຸ່ມຢູ່. ເປັນບ້ານບໍ່ ເອີ້ນວ່າບ້ານບໍ່ ເພາະວ່າບ້ານໂຕນີ້ເປັນບ້ານບໍ່ເກືອພີ່ນ້ອງເອີຍ. ໂອ້ ເພິ່ນລ້ຽງນົກກາງແກ ຈັກໂຕແມ່ ນົກກາງແກນີ້? ໂອ້ ບໍ່ໄດ້ປ່ອຍມັນໄປເລີຍ ມັນບໍ່ ຂັງໄວ້ນີ້ເລີຍ. ໂອ້ ພຸ້ນເດ້ ພຸ້ນ ນົກກາງແກເພິ່ນຫຼາຍໂຕເຕີບ ສອງ ສີ່ ສອງ ສີ່ ຫ້າ ຫົກ ເຈັດ ປະມານເຈັດແປດໂຕບໍ່ ຫຼື ໂອ້ຍ ເປັນ 10 ພຸ້ນໄດ໋ລະ. ເອົາໂຕນັ້ນຟັກໄຂ່ໄດ້ເນາະ ຟັກໄຂ່ເດ້. ບໍ່ໄດ້ປ່ອຍມັນບິນອອກເລີຍບໍ່? ຂັງໄວ້ນີ້ຕະຫຼອດບໍ່? ເພິ່ນລ້ຽງນົກກາງແກພ້ອມ ບ້ານພໍ່ເຖົ້າເຮົາພີ່ນ້ອງເອີຍນີ້. ເພິ່ນຊິລາບນົກກາງແກໃຫ້ກິນຢູ່. ຄົນໃດເດ້ຊະ ໝໍໃດ ປໍໃດເຈົ້າ? ຮະ ປໍໃດເດ້? ຄືອ້ວນເປັນຕາແພງແທ້? ຮະ ປໍ 2 ຄົນນີ້ຢູ່ ມ.2. ອໍ ເສັງແລ້ວລະບໍ່ ປໍ 2? ເສັງແລ້ວ ເສັງແລ້ວ ທິດໜ້າບໍ່ໄປກໍໄດ້. ໂດຍ ອໍ ເຈົ້າເດ້ຊະ ຍັງບໍ່ໄດ້ເສັງ? ເສັງທິດໜ້າ ທິດໜ້າ. ອັນນີ້ເປັນຫຼານສາວພີ່ນ້ອງເອີຍ ລູກຂອງນ້ອງເມຍເຮົາ. ໝູ່ຜູ້ຊາຍ. ທາງນີ້ກໍແມ່ນເພິ່ນລ້ຽງເປັດ ເປັດເພິ່ນ ເປັດກໍຫຼາຍພີ່ນ້ອງເອີຍ ເພິ່ນລ້ຽງ. ໂອ້ ອ້ອມລ້ຽງເປັດທາງນີ້ ແມ່ນເບິດ ເປັດ. ເອົ້າ ນົກກະທາກໍລ້ຽງບໍ່ນີ້? ທັງເປັດທັງນົກກະທາຢູ່ນີ້. ເພິ່ນເປັນຄົນໝັ້ນເດ້ພີ່ນ້ອງເອີຍ ລ້ຽງເບິດທຸກຢ່າງ ລ້ຽງເປັດ ລ້ຽງໄກ່ ລ້ຽງນົກກະທາ ລ້ຽງນົກກາງແກ. ໂຕ ບາດນີ້ມາເບິ່ງສາວນ້ອຍຂົ້ວໝີ່ ຜັດໝີ່. ໂອ້ ສີມື ເຮັດເອງກິນເອງເດ້ນີ້. ແມ່ນ. ເຄີຍເຮັດຢູ່ບໍ່ລະ? ເຄີຍຢູ່. ແຕ່ບໍ່ຮູ້ແຊບບໍ່ແຊບ. ເອີ້ນວ່າຫຍັງເກາະ ເຮັດຫຍັງເກາະນີ້? ເອີ້ນວ່າຫຍັງ? ຜັດໝີ່. ໂອ້ ຫຼືວ່າຂົ້ວໝີ່ ຜັດໝີ່. ໂອ້ ເປັນຕາແຊບຂະໜາດເວີຍ ສາວນ້ອຍພີ່ນ້ອງເອີຍ ເພິ່ນຜັດໝີ່. ເອົ້າ ໄປໃສລະດາວ? ໄກນຳທ່ຽວເຮົາ ພາໄປ ໄກນຳທ່ຽວ ຫາຂຸດແຫຍ່. ຕາດຳບໍ່ໄດ້ໄປນຳເຊົ້າເດ້ ໄປຂຸດແຫຍ່. ໂອ້ ອາຫານທ່ຽງມື້ນີ້ພີ່ນ້ອງເອີຍ ແກງໜໍ່ໄມ້ກັບຕຳ ແຊບເນາະ ຕຳຊົ່ວ ຕຳເຂົ້າປຸ້ນ ແຊບ ກິນພ້ອມໜ້າພ້ອມຕາ. ພາກັນໄປຂຸດແຫຍ່ກໍບໍ່ໄດ້. ນີ້ຜູ້ຂຸດແຫຍ່ບໍ່ໄດ້ ກິນແກງໜໍ່ໄມ້ນີ້ ເຈົ້າ ຂຸດແຫຍ່ບໍ່ໄດ້ ຂຸດແຫຍ່ກໍແຫຍ່ແລ່ນລົງຫ້ວຍ ບ່ອນເຜິ້ງມັນເນາະ ຢູ່ຫ້ວຍເນາະ ວ່າແຕ່ປຸດແລ່ນລົງຫ້ວຍໂລດໃດ໋. ຢາກຕາຍມັນກໍໄດ້ຮູ້ຈັກບ່ອນເຜິ້ງບ່ອນນັ້ນນະ. ແຕ່ວ່າຢູ່ບ້ານເຮົາບໍ່ມີເດ້ ຢູ່ໃກ້ບ້ານນັ້ນນະ ມີແຕ່ຢູ່ພູ. ແຕ່ຢູ່ດົງເມືອງ. ໂທລະສັບໃຜ? ປາດໂທ້ ບາດແຮງເຕັມໆເລີຍ ຈຸດພູນເລີຍ. ສີມືໃຜລະແກງ? ໃຜ? ລິນດາຄົນສວຍ ພີ່ນ້ອງເອີຍ ແກງໃຫ້ກິນມື້ນີ້ ແຊບ ແຊບ. ດົນໆ ເພິ່ນມາແກງໃຫ້ກິນເທື່ອໜຶ່ງ. ວັນໃດກໍຊິບິນກັບເມືອງໄທ ວັນພຸດເພິ່ນກໍຊິບິນກັບແລ້ວ ພີ່ນ້ອງເອີຍ ຢືມປີກນຳນົກ ບິນກັບເມືອງໄທ. ໃຜຊິເມືອນຳປ້າ? ຕາດຳບໍ່ຊິເມືອນຳປ້າລິນດາ? ຮະ? ຕາດຳບໍ່ຊິເມືອນຳປ້າ? ເອົາ ເອົາ ໃຜເນາະຊິເມືອນຳ? ໂອ້ຍ ພຸ້ນ ເຮີ້ຍ ເຮີ້ຍ ແມວ ດາວ ເມືອນຳປ້າອຸຍລຸຍ. ດາວບໍ່ຊິເມືອນຳປ້າລິນດາ ຫຼືຊິເມືອນຳປ້າເປັບຊີບໍ່? ເມືອບໍ່ນຳປ້າເປັບຊີ? ເມືອນຳໃຜຊະ? ເມືອນຳລຸງເນາະ. ບໍ່ເມືອ. ຕາດຳຊິເມືອນຳລຸງ. ເອົ້າ ໃຜກໍບໍ່ເມືອບາດນີ້. ໂອ້ ໃສ່ກັບເຂົ້າເຈົ້າເລີຍເນາະ. ແລ້ວກໍບາບຫຼານຂ້ອຍເຮັດ ແລ້ວບາບຫຼານຂ້ອຍເຮັດ ກິນບໍ່ກິນກາງກັນ. ເປັນຕາແຊບຢູ່ ບໍ່ໄດ້ກິນ. ເປັນຕາແຊບບໍ່ອີ່ຫຼ້າ? ປ້າຂໍໂທດເດີ ເຜັດເດີ. ດຽວມື້ອື່ນຊິຕຳໃສ່ສອງໝາກ ອັນນີ້ສີ່ໝາກ. ໃສ່ໝາກອຶເນາະ ໝາກອຶ. ຄົນໄທເພິ່ນເອີ້ນແນວໃດກໍປ້າ ໝາກອຶ? ໝາກ ບໍ່ ເລີຍຈະວ່າໝາກລື ໝາກລື ບໍ່ແມ່ນບໍ່? ປັກທອງບໍ່? ໂອ້ ປັກທອງ. ໝາກອຶ ເຫັດຫູໜູແດ່ ເຫັດຫູໜູເດ້ຊະ ໄທເພິ່ນເອີ້ນຫຍັງ? ບໍ່ ເຫັດຕະນຸນ. ຄຳບູຮານ ຢ້ານວ່າມະລື ບໍ່ ບູຮານເພິ່ນຮ້ອງເຫັດແນວໜຶ່ງເດ້. ເອີ້ນໝາກອຶນະ ໝາກອຶແຊບ. ເອີ້ນວ່າແນວໃດ? ເຫັດຫູໜູ ເຫັດໜັງຫຳ. ບ້ານເຮົາ ໂບລານເພິ່ນເອີ້ນ ເດ້ ເມືອງໄທບໍ່ມັນ ເຂົາເດັດອ່ອນ. ຕົ້ມລະຫວ່າງນີ້ແຊບ. ເຂົາມີຂາຍບໍ່? ມີ ມີຕະຫຼາດເນາະ. ບໍ່ທັນເອົາກ້າບໍ່? ບໍ່ທັນໄດ້ກ້າໄດ້ມຸງບໍ່? ໂອ້ ໃສນາເຈົ້າ ນີ້ບໍ່? ໂອ້ ນານີ້ ປາໂຕ ຄວາຍ ຄວາຍຫຼາຍເນາະ ຄວາຍເຈົ້າບໍ່ແມ່? ບໍ່ແມ່ນຈັກໂຕ ແມ່ບໍ່ມີຈັກໂຕ. ໂອ້ ຫຼາຍເນາະ ຄວາຍ ມີແຕ່ຄວາຍເພິ່ນບໍ່ນີ້? ປາໂຕ ຫຼາຍເດ້. ໂດຍ ລູກເປັນຜົວເປັບຊີ ເປັນເປັບຊີ ຮູ້ຈັກບໍ່ເປັບຊີ? ຮູ້ ແຕ່ເພິ່ນຍັງນ້ອຍແມ່. ໂອ້ ເປັບຊີ ລິນດາ. ແມ່ນລະ ລິນດາວ່າເກີດຢູ່ພີ້ວ່າ ເປັບຊີເປັນຜູ້ນ້ອຍ ເຮົາເປັນຜົວເພິ່ນ. ໂອ້ ໂດຍ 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 ລິນດານາງເກີດຜູ້ກົກເນາະ. ໂດຍ ໂດຍ ໂອ້ ໄດ້ເຮືອນຫຼັງໃຫຍ່ເນາະແມ່ເນາະ ເຮືອນເພິ່ນຫຼັງໃຫຍ່ເລີຍ. ເພິ່ນ ເຈົ້າເປັນຫຍັງກັບພໍ່ຕູ້ກີ້? ເປັນ ອັນນັ້ນ ພີ່ນ້ອງ ອັນ ພີ່ນ້ອງ ພີ່ນ້ອງກັນ ແມ່ກໍໄປນີ້ ໂອ້ ສາມສີ່ມື້ແລ້ວເດ້ ແມ່ໄປຍັງ. ໂດຍ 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 ໂອ້ ເປັນພີ່ນ້ອງກັນເນາະ. ໂດຍ ໂດຍ ເຮົາກໍມາໄດ້ສອງຄືນແລ້ວ. ນາງອັນນີ້ແຫຼະ ນາງ ເຈົ້າຫາລິນດາເນາະ. ລິນດາກໍເລີຍຊິມາ ແມ່ໄປນັ້ນ. ໂອ້ ໂດຍ ໂດຍ ເພິ່ນວ່າມາຫາຫຍັງບໍ່ຕອນນັ້ນລະວ່າ ແລ້ວຫຼັງນີ້ແມ່ຍັງບໍ່ໄດ້ໄປອີກ ແມ່ກໍ ໂດຍ ໄປຊອກໜໍ່ໄມ້ມາ. ໂອ້ ໂດຍ ໂດຍ ໄປຮັບລິນດາມາວານນີ້ ມາແລ້ວ ມາແລ້ວ ໄປຫຼິ້ນນຳແດ່ຕິ. ເຈົ້າ ໄປ. ໂດຍ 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 ລຸງພັນເມືອງ. ມີແຕ່ຄວາຍພີ່ນ້ອງເອີຍ ນຳທົ່ງນານີ້ ຫາກບໍ່ຄ່ອຍເຫັນງົວບາດນີ້ ແຕ່ວ່າຄວາຍຫຼາຍຢູ່ນີ້ນີ້. ໂອ້ ມາແຕ່ໃສເນາະ? ມາແຕ່ນາບໍ່? ໂອ້ ໂດຍ ໂດຍ ສະບາຍດີ. ສະບາຍດີ. ອັນພູໜ່ວຍນັ້ນເຮົາແນມເຫັນນະ ມັນພູຫຍັງ? ພູໜ່ວຍໃຫຍ່ໆນີ້ແມ່ນພູ ເພິ່ນເອີ້ນພູເຂົາຄວາຍ. ໂອ້ ນີ້ບໍ່ພູເຂົາຄວາຍ? ໂອ້ ໂຕສູງໆໃຫຍ່ກວ່າໝູ່ນັ້ນບໍ່? ໂຕນັ້ນແຫຼະແມ່ນພູອັນຜາດ່າງ. ໂອ້ ມັນມີສອງພູ ພູຜາດ່າງກັບພູເຂົາຄວາຍ. ແຕ່ນີ້ໄປຫາພູເຂົາຄວາຍນີ້ຈັກຫຼັກນີ້? ໂອ້ ໄກເດ້ ຈັກມັນກະກາບໍ່ໄດ້ເດ້ນີ້. ຮອດບໍ່ 10 ຫຼັກ? ຄິດວ່າ ເດີ ເຮົາໄປແຕ່ເຊົ້າເນາະ ຍ່າງແຕ່ພີ້ແຕ່ເຊົ້ານີ້ປະມານ 8 ໂມງ ຮອດພຸ້ນກໍປະມານ 10 ໂມງຫັ້ນ. ໂອ້ ປະມານ 2 ໂມງ. ແຕ່ວ່າເຮົາບໍ່ທັນແປໄດ້ ຫັນແຕ່ຕີນມັນຫັ້ນໃດ໋. 2 ຊົ່ວໂມງບໍ່ ເຮົາຍ່າງແຕ່ນີ້ໄປ? ປະມານ 2 ຊົ່ວໂມງ ຮອດຕີນມັນເນາະ. ໂອ້ ຍ່າງພຸ້ນແຫຼະ ຂ້າມລົງໄປຮອດຕີນ ແຕ່ວ່າແປແທ້ໄປບໍ່ໄດ້. ເອົາ ຮອດຕີນຂອງມັນ ເຮົາຂີ່ລົດໄປຮອດຕີນມັນບໍ່ໄດ້ບໍ່? ບໍ່. ໂອ້ ແຕ່ວ່າມັນພໍດີເຄິ່ງກັບມາເລນະ. ໂອ້ ມາເລພໍດີ ມາເລຢູ່ຕີນຫັ້ນແຫຼະ. ໂດຍ ເຄິ່ງກັບມາເລ ແຕ່ວ່າເຮົາຢູ່ມາເລເຮົາບໍ່ເຫັນ. ຄັນເຮົາຂຶ້ນຈອມມັນອີກນີ້ ໂອ້ ໃຊ້ເວລາດົນເດ້ເນາະ. ໂອ້ ຄືວ່າມີອັນວັດບໍ່ຢູ່ເທິງ? ເອີ ອັນນີ້ມັນຢູ່ພູຕົວນ້ອຍນີ້ ວັດຫຍັງ ພູພະຈັນບໍ່? ໂອ້. ບັງປ່າໄຜ່ຢູ່ນີ້ ບັງຢູ່ນີ້. ໄດ້ຍິນແຕ່ ໄດ້ເຫັນຈອມມັນນ້ອຍໆຂາວໆຢູ່. ໂດຍ ໄດ້ຍິນຊື່ສຽງໂດ່ງດັງໃນວັດ ໄດ້ຍິນວ່າອັນ ພູເຂົາຄວາຍ ເຂົາຄວາຍວ່າ. ເອີ ວັດພູເຂົາຄວາຍ ເອີ ວັດພູເຂົາຄວາຍກໍມີລະບໍ່ຢູ່ພຸ້ນ. ໂອ້. ເອີ ຢູ່ ໄປສາຍນັ້ນແຫຼະ ໄປທາງ ໂດຍໆ ມີໂອກາດຊິ ດັງລະບໍ່ ໄປ ຊິໄປຫຼິ້ນຢູ່. ເຮົາເບິ່ງໃນຄລິບເຫັນເຂົາເຈົ້າໄປທ່ຽວ. ໂອ້ ໄປຫັ້ນ ເພິ່ນຮັກ ເຮົາມີຫຍັງເພິ່ນຮັກ ຄັນຈັກເຮັດວຽກອີ່ຫຍັງກໍຄິວດີກໍ. ໂອ້ ໂດຍໆ. ເອີ ເຮົາມາຢາມ ມາຢ້ຽມພໍ່ຕູ້ ພໍ່ຕູ້ກິ ເຮົາເປັນເຂີຍເພິ່ນ. ເອີ ຕູ້ກິຫວາ? ໂດຍໆໆ. ໂອ້ ເຫັນມັນງາມ ເຮົາກໍເລີຍຖ່າຍ ເກັບພາບມາເບິ່ງ. ເອົາ ຕູ້ກິກໍພີ່ນ້ອງເຮົານີ້ແຫຼະ. ໂອ້ ໂດຍໆໆ ເອົາ ຂອບໃຈ ຂອບໃຈ. ມີໂອກາດຊິຂຶ້ນໄປພູເຂົາຄວາຍ. ໂດຍໆໆ. ໂອ້ ໂດຍ ສະບາຍດີ. ເຮັດຫຍັງນໍ? ຈູດເຫຍື້ອ. ໂອ້ ສານເອງບໍ່ນະ? ນ້ອງເຂີຍຢູ່ບ້ານຫ້ອມພຸ້ນນະ ເຂົາຊິມາເອົາມື້ອື່ນນີ້. ໂອ້ ໂດຍໆ ບັນຍາກາດຄັກເນາະ. ມາຮອດຈັກໂມງ? ມາຮອດຫວ່າງໃກ້ຊິທ່ຽງນີ້ແຫຼະ. ມາພັກຢູ່ປາກຊັນນັ້ນບໍ່? ບໍ່ ເຮົາມານອນຢູ່ວຽງຈັນ. ເອີ ຄືວ່າຊ່ວງນັ່ງນີ້ຄືວ່າຮອດ ໂດຍ ຄືວ່າຊິພັກຢູ່ປາກຊັນ. ຮອດປາກຊັນແລ້ວເຮົາພັກກິນເຂົ້າ ແລ້ວກໍເລີຍ ພັກກິນເຂົ້າແລ້ວເລີຍເຂົ້າມາວຽງ ເລີຍມາວຽງ ແລ້ວຮອດວຽງປະມານທ່ຽງຄືນ ເຮົາກໍນອນຢູ່ຫັ້ນ. ຕື່ນເຊົ້າມາກໍເລີຍຕໍ່ລົດມານີ້. ເຂົ້າມານອນບ້ານພັກບໍ່? ບໍ່ ນອນໂຮງໝໍນຳພີ່ນ້ອງຄົນເຈັບ. ຕື່ນເຊົ້າມາຈັ່ງໄດ້ມາ. ຈ້າງລົດຕູ້ມາ ຈ້າງລົດຕູ້ມາ 100,000. ສອງຄົນຫະ? ຄົນລະແສນ ສອງຄົນ 200,000 ເຈົ້າ. ເອົາມາສົ່ງວ່າຊິເທື່ອ. ໂດຍ. ໂອ້ຍ ເທື່ອໜຶ່ງກໍເອົາກາເຟກັບແຈ່ໄປໃຫ້ເພິ່ນ. ໂອ້ ໂດຍໆໆ. ອັນນີ້ກໍບໍ່ແຈ້ງຕາ ບໍ່ເຫັນຮຸ່ງນາ ນີ້ກໍໄດ້ນະ ຕາມົວຕານັ້ນໄປຍາກ. ໂອ້ ເຮົາແນມເຫັນພູ ເຮົາກໍເລີຍມາເບິ່ງ ມັນງາມວິວ. ເອີ ໄດ້ຍິນພໍ່ຕູ້ເພິ່ນວ່າພູເຂົາຄວາຍວ່າຊັ້ນ. ມັນສັນດາງ. ເຈົ້າກໍເຄີຍຂຶ້ນໄປເລື້ອຍບໍ່ ພູເຂົາຄວາຍ? ເຮົາໂຕນັ້ນແທ້ ແຕ່ກີ້ໄປຊ່ວງເຂົາຕັດເຂື່ອນນ້ຳມັງໃໝ່ໆຫັ້ນ ຂຶ້ນໄປເອົາປາຢູ່ພຸ້ນ. ສັດປ່າບໍ່ຫຼາຍບໍ່? ເປັນຟານເປັນໝູ. ແຕ່ກີ້ມັນກໍຫຼາຍ ດຽວນີ້ມັນເປັນບ້ານລາວສູງ. ໂອ້ ບ້ານມັນເປັນບ້ານລາວສູງ ບ້ານແນວແຕ່ກີ້ນະ. ໂດຍໆໆ. ແລ້ວເຂົາໄປຢູ່ຫຼຸບຕົວນັ້ນ ຫຼຸບມັນເປັນເດີ່ນບິນ ເດີ່ນຍົນຂອງຄ້າຍທະຫານ. ໂດຍໆ. ລາວເຮົາເດ້ ຢູ່ຕົວພູເຂົາຄວາຍ. ວ່າມີໂອກາດຊິໃຫ້ອັນ ບ່າວເພັດພາຂຶ້ນໄປຫຼິ້ນພູ. ແລ້ວຕົວນີ້ມັນເປັນສັນ ຕົວເປັນທາງຈຶກໆ ທີ່ມັນສັນດາງຕົວນີ້ນະ. ໂອ້ ຕີນອ່າງນ້ຳເງື້ອມໜຶ່ງເຮົາແລ້ວບໍ່ ດຽວນີ້ ຂ້າມພູນ້ອຍຕົວນີ້ໄປນີ້. ໂອ້ ຕົວນີ້ເປັນເກົ້ານາງ ຕົວນີ້ເກົ້ານາງນີ້ ຕົວນັ້ນສັນດາງ ຕໍ່ເກົ້ານາງ. ເປັນອັນກະຮອກກະແຕ ເປັນບາງຍັງຢູ່ບໍ່? ມີບໍ່? ໂອ້ຍ ມັນກະມີ ມັນກະບໍ່ຫຼາຍຄືແຕ່ເກົ່າແລ້ວ. ເຈົ້າ ມັນຂຶ້ນໄດ້ເດ້ ພູແຖວນີ້ມັນຂຶ້ນ. ໂອ້ ແຕ່ສັນດາງເຮົາຂຶ້ນໄປ ມັນເປັນເດີ່ນ ເປັນເດີ່ນຫຍ້າຄາ ໂດຍ ຫຍ້າແປ້ນເດ້ ຢູ່ແຖວເທິງນີ້ ພວກນີ້ມັນມືດຟ້າມືດຝົນນີ້ ມັນຍັງເປັນຈັ່ງຊີ້ນີ້ນະ. ມັນເອົາແກ້ງໆ ມັນ ເວົ້າແລ້ວໂຕນີ້ນີ້ ພຸ້ນເນາະ ພູເຂົາຄວາຍນີ້ ໝ່ອງພຸ້ນ. ງານມັນພຸ້ນ ງານນະ ເຂົາຕັ້ງຄາສິໂນຢູ່ຫັ້ນເນາະ ແດນສະຫວັນບໍ່ ເພິ່ນເອີ້ນ. ນີ້ຕົວຄາສິໂນ ຕົວແດນສະຫວັນ. ໃສ ບ່ອນໂນ້ນນີ້ບໍ່ລູກ? ຫຼຸບເຮົານີ້ແຫຼະ ຫຼຸບ ບ່ອນຫຼຸບຕົວນີ້. ເອີ ໂອ້ ຕົວຫຼຸບ ວາງເອນຕົວນີ້. ເອີ ຕົວຫຼຸບວາງນີ້ ມັນຢູ່ຕີນເບື້ອງນັ້ນ. ມັນຢູ່ຕີນບໍ່? ເອີ ຢູ່ຕີນເບື້ອງນັ້ນ ແລ້ວຕໍ່ຕີນພູຕົວໃຫຍ່ຫັ້ນ ຕໍ່ຕີນຕົວພູເກົ່າລົງມາຫັ້ນ. ໂອ້ ບໍ່ແມ່ນເນາະ ຢູ່ເທິງຈອມເນາະ. ເອີ ຕົວນີ້ບໍ່ແມ່ນ ມັນລົງໄປອີກ. ເອີ ລົງຝັ່ງເບື້ອງນັ້ນ. ໜ່ວຍນີ້ບໍ່ແມ່ນ ໜ່ວຍນີ້ນີ້ ຂ້າມໜ່ວຍນີ້ໄປ ມັນເປັນຮ່ອງ ເປັນຮ່ອງຮ່ອມພູນະ. ເຂົາເຮັດໄປຕາມຮ່ອມ ເປັນ ເຂົາເຮັດຢູ່ຕີນພູເກົ່າພຸ້ນຕົວນັ້ນ. ເປັນອີ່ຫຍັງ ຄາສິໂນເນາະ ແດນສະຫວັນ. ຄາສິໂນແດນສະຫວັນ. ໂອ້ ໂດຍໆ. ຫຼຸບຕົວນັ້ນຮະ ຢູ່ເບື້ອງນັ້ນ. ໂອ້ ບັດຍາມເຂົາຫຼິ້ນປີໃໝ່ ກິນປີໃໝ່ ເຂົາໃຕ້ໄຟ ເຂົາຍິງດອກຍິງຫຍັງ. ໂອ້.